ນ ບາງທີບໍ່ມີນ້ຳມັນລົດກໍຂາດ ບໍ່ໄດ້ໄປ ແລ້ວຮຽນ ພໍຮຽນໄປມາບໍ່ມີຮອດເງິນໃສ່ນ້ຳມັນໃຫ້ໝູ່ ບັດນີ້ກໍຕັດສິນໃຈອອກເຮັດວຽກ. ອອກເລີຍ. ໂດຍ. ຄັນຮຽນກໍໝາຍຄວາມວ່າຊິຈົບ ມ.ປາຍແລ້ວເນາະ ເຮີ້ຍເນາະ. ໂດຍ ຄັນຮຽນອີກປີໜຶ່ງກໍຈົບ. ທີ່ຈິງ ມ.3 ຈົບ ມ.ຕົ້ນກໍໂອເຄແລ້ວ ຈົບໄດ້ປະກາດ ມ.4. ອັນນີ້ອອກ ອັນນັ້ນໃກ້ຊິຈົບ ມ.3 ຍັງບໍ່ຈົບ ມ.3. ກາງ ມ.3. ອອກມາກໍເຮັດວຽກໃນນັ້ນ ຂາຍເຫຼັກເດ້. ແບບນີ້ນີ້ກິນໄດ້ແລ້ວບໍ່ນະ? ກິນບໍ່ໄດ້. ຍັງກິນບໍ່ໄດ້ເນາະ ແບບວ່າມັນລວກຊື່ໆ ເວົ້າງ່າຍວ່າເພິ່ນເຮັດພໍບໍ່ໃຫ້ມັນວ່ານີ້ ພີ່ນ້ອງເອີຍ. ກິນແລ້ວເຂົ້າ? ຫາກະກິນເຂົ້າເຊົ້າ. ກິນເຂົ້າເຊົ້າ ເຂົ້າທ່ຽງບໍ່ທັນໄດ້ກິນ. ມີຫຍັງວະຢູ່ລົດວະ? ມີແຕ່ມາມ່າຫັ້ນແຫຼະ. ຟ້າຝົນພີ່ນ້ອງ ຊະແມ່ນບໍ່ເປັນໃຈຄັກ ບໍ່ເປັນໃຈແນ່ເນາະ. ມື້ນີ້ນີ້ກິນເຂົ້າໃໝ່ຢູ່ບ້ານສະກີ ພີ່ນ້ອງເອີຍ ເຂົາເຈົ້າມ່ວນກຸບຢູ່. ນັດກັບນ້ອງນ້ຳຢູ່ວານນີ້ ເພິ່ນວ່າ ລຸງມາຮັບເຮົາແດ່ເດີ ວ່າຊັ້ນວ່າ ຊິພາກັນໄປບ້ານອັນບໍ່ສອນ ພີ່ນ້ອງເອີຍ ກິນເຂົ້າໃໝ່. ເຂົາເຈົ້າກຳລັງສະດອງກັນແຕກກຸບຢູ່ທີບນັ້ນນະ. ດຳບໍ່ໄດ້ໄປກິນເຂົ້າໃໝ່ນຳເພິ່ນບໍ່ນ້ອງ? ຄາວຽກ. ຊິໄປຮັບແມ່ເຈົ້າບໍ່ດຽວນີ້ນະ? ໂດຍ ສະບາຍດີເດີນ້ອງເດີ. ເປັນເຈົ້າງາມ ງາມບໍ່? ໃສ່ວ່າລຸງເອີ ວ່າໃສ່ຊື້ນົມເວັດມາຊື້ ເຮົາຢ້ານຕາຍ ຕາຍບໍ່ ໂອ້ ມັນກິນ ມັນກິນຄັກແມ່ນບໍ່? ເຮົາເອົາຄໍແຄມ ເຮົາຍັງບໍ່ ເບິ່ງພີ່ນ້ອງເອີຍ ໂດຍ ໂດຍ ເອົາຄືນນັ້ນລະ. ປາໂຕ ເອົາ ສະບາຍດີເດີນ້ອງເດີ. ໃສແຕ່ງໂຕງາມປານນັ້ນ ບໍ່ໄດ້ໄປກິນເຂົ້າໃໝ່ນຳເຂົາບໍ່ນັ້ນນະ? ໄປຊັ້ນ ເຮັດແຕ່ລະໄມ້ແຕ່ມື້ເຊົ້ານີ້ ເຮັດໜໍ່ໄມ້. ອາດຳ ເອົາລົງມາພີ້ນ້ອງ ເອົາລົງມາພີ້. ໃສ ເບິ່ງພີ່ນ້ອງເອີຍ ເອີຍ ຊື້ໄວ້ມື້ນັ້ນໂຕລະອັນວ່າ 50 ພັນ ຝາກໃຫ້ນ້ອງເພິ່ນໄວ້ວ່າ ຕອນແລກນັ້ນຢ້ານມັນຕາຍແລ້ວ ອາດຳວ່າ ລຸງກໍບໍ່ໄດ້ຊື້ນົມມາໃຫ້ ເອົາຊິ ລຸງລໍມາລົດນຳ ບໍ່ເຫັນຢູ່. ກິນແຮງງາມນີ້. ປາ ເຮີ້ຍ ພີ່ນ້ອງເອີຍ ເປັນຕາແພງນີ້ ນີ້ ໂອ້ ເປັນຕາແພງນີ້ ອັນນີ້ລູກໜູນີ້ ນີ້ ອົ້ນໄດ້ນະ ໂອ້ ນັ້ນແຫຼະ ຂ້ອຍຊິຊື້ ຂ້ອຍຊື້ໄປແລ້ວ ໄວ້ເມືອໃຫ້ລູກສາວຂ້ອຍຫຼິ້ນ. ເຮົາໃຫ້ມັນກິນໝາກສາລີກັບໂກແຄມນີ້ແຫຼະ. ໂດຍ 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 ເອົາ ພີ່ນ້ອງເອີຍ ມັນກິນເບິດ ເນາະ ເຮີ້ຍເນາະ ເປັນຕາແພງແຮງ. ຊິຂຸດອີກ ເອົາຕອນອ່ອນ. ໃຊ່ວ່າໄດ້ແມ່ມັນມານະ ຄືບໍ່ໂທຫາລຸງ? ເອົາຖາມອີນາງອີກວ່າມີບໍ່ ເບີລຸງບໍ່ ລຸງເຮີມບໍ່? ແລ້ວວ່າ ໂອ້ ບໍ່ມີ. ອ້າຍ ແລ້ວນັ້ນພໍ່ໄມ້ເອົາ 2 ແສນໜຶ່ງຕິ? ໂອ້ຍ ໂດຍ ໂດຍ ໂອ້ ງາມ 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 ພີ່ນ້ອງເອີຍ ພຸ້ນນະ ໂອ້ ງາມອີ່ຫຼີລຳ ຄືອ່ອນຢູ່ ຄືຖິ້ມ ເປັນຕາແພງແຮງ ເຮົາຈັບເລື້ອຍໆ ມັນຄຸ້ນມື. ແຕ່ເຮົາບໍ່ມີ ໃຜໄປຫາ ຍ່າງຕົວຄັນມັນຍັງເຫຼັກ ຄົງເຫຼັກນັ້ນເຫັນເຮົາ. ໂດຍ ໂດຍ ເຮັດ ຄັນມີວ່າເຮົາມື້ນັ້ນເຮົາວ່າ ຄັນນີ້ນາງໂທວ່າ ນະວ່າໃຫ້ລຸງເຮີມາຂຶ້ນແລ້ວຍ່າງນັ້ນເລີຍເດີວ່າ ສະບາຍ ເຮົາຫາໄດ້ຕົວແມ່ຕົວໜ້າເຮົາຊິ ເກັບໄວ້ ຕັ້ງໄວ້ແລ້ວໃຫ້ ຢູ່ເຮືອນລຸງອະ ຢູ່ເຮືອນລຸງ ຕົວນັ້ນຕົວແມ່ຕາຍແລ້ວເດ້ ບັດຊິຫາຊື້ຕົວແມ່ເມືອຢູ່ ມີເຫຼືອແຕ່ຕົວຜູ້ດຽວນີ້ນະ. ເອົາ ບັດນາຍກໍໄດ້ ດຽວ ເຈົ້າໄລ່ບັດນີ້ນະ ເຈົ້າ ອັນນີ້ ດຽວລຸງຊິຊື້ ຫາຊື້ກົງເຫຼັກມາໃຫ້ ຮະ ອັນນີ້ຂ້ອຍຊິເມືອ ເອົາເມືອລ້ຽງນີ້ນະ. ອັນໂຕແມ່ມັນເດ້ຊະ? ແມ່ມັນນະ ເອົາເມືອ ບໍ່ ເອົາເມືອລ້ຽງຄືກັນນັ້ນແຫຼະ ແຕ່ວ່າອາດຳລາວຂາຍ. ແຕ່ຄັນມີແມ່ມັນຕ້ອງເອົາໄວ້ນຳກັນ. ໂດຍ ແມ່ມັນຄົບເດ້. ແມ່ມັນຄົບບໍ່ເນາະ. ແມ່ນ. ໂດຍ ວ່າເຮົາຊິແຍກໄວ້ນີ້ນະ. ເອົາ ງາມ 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 ພີ່ນ້ອງເອີຍ. ໂດຍ ໂດຍ ມື້ຊິເມືອດຽວຊິເອົາຄ່າລ້ຽງໃຫ້ດອກ ຈັກພໍໄດ້ຄ່າຢາສູບ. ເພັນ ໂດຍ ເຂົາເຈົ້າກິນເຂົ້າໃໝ່ແລ້ວນະ ບໍ່ໄດ້ໄປບໍ່ມື້ນີ້ນະ? ບໍ່ວ່າຄືບໍ່ໄປເຮີ້ຍນະ? ຍັງບໍ່ເຖິງເວລາເດ້. ແມ່ນວ່າບໍ່ໄດ້ລຶ້ງນຳເຂົາເຈົ້າເດ້ ຄົນທີ່ວ່າຊັ້ນແຫຼະ ຢູ່ບ້ານສະມູນເຂົາເຈົ້າກິນມື້ນີ້ນະ. ບ້ານສະມູນກໍກິນບໍ່ຊະ? ໂດຍ ເຂົາບອກຢູ່ ແຕ່ນ້ອງບໍ່ໄດ້ໄປ ຝົນຕົກ. ແຕ່ວ່າງໆ ແລ້ວມາເຮັດໜໍ່ໄມ້ຊ່ອຍຊາວນ້ຳ. ອັນນີ້ນີ້ກຳລັງປອກໜໍ່ໄມ້ຊິໄປຂາຍ. ໄອ້ນ້ຳເປັນແມ່ຄ້າເດ້ຊຸມື້ນີ້. ໂອ້ ສອງໂຕ 3 ໂລເລີຍເຮີ້ຍ. ສອງໂຕ 3 ໂລແຫຼະພີ່ນ້ອງເອີຍ. ເຈົ້າຊິໄປຮັບແມ່ເຈົ້າ. ບໍ່ໄດ້ມີໝູ່ບໍ່ຢູ່ບ້ານສະແລວ ເຂົາເຈົ້າກິນແຕກຕຶ້ມໆຢູ່. ມີຢູ່ ເພື່ອນພີ່ນ້ອງມາເຮົາຄາວຽກໄປເອົາແມ່ອີ່ພໍ່ເລີຍໄດ້ໄປ. ເຮີ້ຍ ໂຕນີ້ໜູເດ້ ໂຕນີ້ ໜູພຸກ ໜູພຸກເດ້ນະ. ໜູພຸກ ໂດຍ ຊິໃຫຍ່ຢູ່ບໍ່? ຈັກແຫຼະ ເອົາແບບວ່າ ເອົາບຸນຢູ່ແຫຼະ ລ້ຽງມັນແຫຼະ ມັນຕາຍກໍ ໂດຍ ບໍ່ເປັນຫຍັງ ໄປລ້ຽງແບບນີ້. ແມ່ນຫຍັງນະ? ແມ່ນຫຍັງຄົບ? ໂອ້ ມັນ ບໍ່ຄົບ ແລ້ວ ບໍ່ໄດ້ຄົບແລ້ວ ມັນຂຸນ. ບໍ່ ມັນຂຸນແລ້ວ. ນ້ຳ ອັນນີ້ນີ້ໄປອັນວ່າຮັບຊື້ມາບໍ່ນາງນີ້ນະ? ໂດຍ ໂດຍ. ເຮັດແຕ່ມັນຄົບເລີຍ ມັນຈະເກາະກັນຊື່ ໆ. ບໍ່ໄດ້ ເຈົ້າຈະໄປເຮັດຂອງຂ້ອຍຕາຍໄດ້ບໍ່ໄດ້ເອີຍ. ສອງໂຕ ຂ້ອຍແພງຄືຜູ້ຊ່າງນີ້ນັ້ນນະ. ເມືອຢູ່ເຮືອນຫັ້ນ ໂອ້ຍ ເພິ່ນໂທມາບອກວ່າຕາຍແລ້ວໂຕໜຶ່ງ ວ່າຊັ້ນວ່າ. ເພື່ອນແບບ ເພື່ອນໄດ້ ເພື່ອນຈະໄດ້ດູເງິນ. ເອົາມື້ນັ້ນຫານັ້ນ ຫາໂຄງເຫຼັກ ຢູ່ໂຄງເຫຼັກ ເຂົາວ່າບໍ່ມີເບິດນັ້ນເຮົາ. ອັນນັ້ນໃຫ້ ຊັ້ນເອົາເມືອ ບໍ່ໄມ້ ລາວວ່າ. ໂດຍ ໂດຍ. ກໍໄດ້ກິນ. ໂອ້ຍ ຢ່າເຮັດແບບນັ້ນໄດ໋ ເປັນຕາແພງກະດອກຫັ້ນ. ເອົາໄວ້ປະແບບວ່າໃນກະເປົາ ຢ່າມັນກັດ. ເຈົ້າຫັກແຂ້ວມັນບໍ່? ບໍ່ ແຕ່ເຮົາຂຸດແຕ່ລະມື້ ເຮົາຄັນໄດ້ ເຮົາບໍ່ໄດ້ຫັກແຂ້ວມັນ. ເລິກເຕີບບໍ່ດຳ ໂຕໄປຂຸດມື້ນັ້ນ ດຳແມ່ມັນນະ. ນີ້ແຫຼະ. ແລ້ວນັ້ນເຮົາເອົາໄມ້ຢູ່ປ່ານີ້ລະ ສອງວານີ້ເຮົາແຍ່ ຍັງລຸກອີກສອງບໍ່ສາມເທື່ອ ເຮັດແບບນີ້ແຫຼະ ສອງເທື່ອຂຸດ. ກໍໄດ້ມາພໍດີ. ເກັ່ງເນາະ ຂຸດອົ້ນກະເຖິງວະ. ພີ່ນ້ອງເອີຍ ໃຜກໍເວົ້າ ເຈົ້າຄັນເຫັນອົ້ນ ເຈົ້າໄດ້ຂຸດມາ ເຈົ້າໄດ້ຕະຫຼອດ ທຸກຂ້ອຍຍອມແລ້ວ ເຂົາວ່າ. ເຈົ້າຂຸດນີ້ໄດ້ ແບບພໍ່ເຂົາອີເພັດນີ້ ລັດເຂົາຊວນແລ້ວບໍ່ໄປເລີຍ ເຂົາວ່າເລື່ອງຂຸດອົ້ນນີ້ ບໍ່ເບິ່ງຊື່ໆແລ້ວບໍ່ໄປ. ຕະກີ້ປະເດັນພຽງແອວຄັກແນ່ ເຫັນມັນເລີກກະໂຕມັນບໍ່ ບໍ່ຕ້ອງໄດ້ດອກ ສຸດທ້າຍບໍ່ໄດ້ດອກ. ເອົາເຮັດໃຫ້ມັນງາມເດ້ ເຮັດໃຫ້ມັນງາມ ມັນຂາຍ ໄປເຮີ້ຍ ເອົາໄວ້ເຮີ້ຍ ເອົາໄວ້ ດຽວເດັກນ້ອຍຊິມາຫຍຸມໄປ. ດ້ານໜ້າບ່າວໄລຍັງໃສ່ຄຣີມຄືກັນ. ຢ່າ ໃສ່ຄຣີມບໍ່ເຈົ້ານະ? ຄົນອັນນັ້ນເດ້ ຄົນງາມຍ້ອນແຕ່ງ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ. ໂດຍ ຢ່າເວົ້າໄດ້ເຮີ້ຍ ຄົນຂີ້ຮ້າຍມາແຕ່ງກໍບໍ່ງາມໄດ໋ ຄັນຄົນງາມຄືຊິໂຕແຕ່ງກໍງາມ ບໍ່ແຕ່ງກໍງາມ. ຍ່ອງເປັນຂະໜາດພີ່ນ້ອງເອີຍ. ເນາະ ອາໄລເນາະ. ໂດຍ. ບໍ່ໄປບໍ່ເຮີ້ຍນະ ບໍ່ໄປບໍ່? ໄປຢູ່ ຄາວຽກ. ແລ້ວວຽກນີ້ໄປບໍ່? ແລ້ວວຽກນີ້ໄປເນາະ. ໂດຍ ເຂົາເຈົ້າກິນອັນເຂົ້າ ເອີ້ນວ່າຫຍັງນະ ເຂົ້າຫຍັງນະ? ກິນເຂົ້າໃໝ່ ກິນເຂົ້າໃໝ່. ບ້ານນ້ອງນ້ຳນະກິນແລ້ວໆ ບ້ານສະແລວມື້ນີ້ພີ່ນ້ອງເອີຍ. ບ້ານເຮືອນນ້ອງສອນ ພໍ່ນ້ອງສອນມາບອກອັນພໍ່ນ້ອງນ້ຳຢູ່ມື້ຄືນນີ້ ຢູ່ພຸ້ນແນ່ເນາະ ລາວກໍເນາະ. ແມ່ນ. ຖ່າຍຄລິບບໍ່ໄດ້ແຖວນີ້ ສຽງເພງຫຼາຍ ມີແຕ່ສຽງເພງ. ຮັບຊື້ໂລ ໂລໜຶ່ງ 4000 ບໍ່ນະ? ໄປຂາຍໄດ້ບັດນີ້ໂລເທົ່າໃດ? ຂາຍເປັນຖົງ ຖົງໜຶ່ງ 10 ພັນ. ໂອ້ ເປັນແມ່ຄ້າບໍ່ດຽວນີ້? ເປັນແມ່ຄ້າແລ້ວ ຍັງເວົ້າຢູ່ ເປັນຕາສະໜັບສະໜູນຢູ່ຄົນແບບນີ້ນະ ຄົນດຸຄົນໝັ່ນແບບນີ້. ແທ້ ໃຄກວ່າຄົນຂີ້ຄ້ານຢູ່ໃດ໋ ແມ່ນບໍ່ລະ? ເຈົ້າເວົ້າຫຍັງ? ໄດ້ບໍ່ເຮີ້ຍຊ່ຳນີ້? ເຈົ້າເວົ້າຫຍັງ? ໄດ້. ຫຶ? ຕັດແທ້ ຕັດຕົວນີ້ ຕັດແບບນີ້ກໍຕັດບໍ່ໄດ້. ແມ່ນ ຕັດແບບ ໂດຍ ແມ່ນບໍ່ຕັດແບບນີ້. ອັນນັ້ນເຂົາເອີ້ນຜ່າເນາະ. ນີ້ບໍ່? ໂດຍ. ໄດ້ບໍ່ນີ້? ໄດ້. ຜ່ານແລ້ວ. ຜ່ານບໍ່? ມື້ເຊົ້ານີ້ ອັນວ່າທາງເອື້ອຍລາວໄປຂາຍ ລູກສາວຕຽມຖ້າ ຕ້ອງຕົ້ມກ່ອນເດ້ເນາະນາງເນາະ. ຕົ້ມບໍ່ສຸກປານໃດກໍໄດ້ເນາະ ລວກໆເອົາຫັ້ນນະ. ມີທຸລະກິດສ່ວນໂຕເດ້ນີ້ເນາະ. ມັນກໍມີແຕ່ຍາມນີ້ແຫຼະ ຍາມໜໍ່ໄມ້ນີ້ແຫຼະ ຍາມນັ້ນກໍບໍ່ຮູ້ວ່າຊິເຮັດຫຍັງແຫຼະເນາະ ນ້ຳເນາະ. ຍາມນີ້ມັນມີເຮັດກໍເຮັດຫັ້ນແຫຼະ ໃຄກວ່າຢູ່ຊື່ໆເດ້. ໂດຍ. ຫົວຫຍັງ? ຫົວຕົວເອງຂອງເຮັດນີ້ແຫຼະ. ຮະ? ຫົວເຈົ້າຂອງເຮັດ. ຝົນຕົກຊຸມື້ຊຸມື້ພີ່ນ້ອງເອີຍ. ໂອ້ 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 ໂອ້. ເພັນເຮັດຫຍັງນາງຊຸມື້ນີ້ລະ? ບໍ່ໄດ້ເຮັດຫຍັງ. ຂາຍເລກຄືເກົ່າຢູ່ບໍ່? ບໍ່ໄດ້ຂາຍແລ້ວ. ເລກກໍບໍ່ໄດ້ຂາຍແລ້ວ. ແຕ່ວ່າມັນຂາຍບໍ່ໄດ້ເລີຍບໍ່ໄດ້ຂາຍ. ບໍ່ມີຄົນຊື້ເດ້. ບໍ່ເລາະຂາຍເນາະ. ຂາຍໃສ? ເລາະຕາມໝູ່ບ້ານ. ເຈົ້ານະບໍ່ວ່າຢາກໄດ້ນົກ ອັນວ່າອັນນັ້ນນະ ນົກກະເວົ້ານະ. ແມ່ນ ລາວອັນຊິຊື້ ລາວຊິຂາຍ 300,000 ລາວວ່າ ຂ້ອຍ ຫຼອກຂາຍກະບ້ານເຂົາເຈົ້າກະຂາຍຄືກັນ ບໍ່ແມ່ນວ່າຜູ້ດຽວເຮົາ ເຂົາບໍ່ຊື້ ຢ່າງເຮົາບໍ່ລຶ້ງເດ້ ເຂົາເຈົ້າກະຄັນຊື້ນຳບັດຖືກ ເຮົາບໍ່ໃຫ້ເງິນກະມີ ເຂົາເຈົ້າຄິດເດ້. ຕະກີ້ເຂົາວ່າຊິຊື້ປ່ອຍຢູ່ ແຕ່ວ່າ ງົບເບິດ ເງິນບໍ່ພໍ. ເອີ ເງິນເບິດວ່າຕິ. ດຸເນາະ ນ້ຳເນາະ ຕົກກັນເນາະ. ດຸແລ້ວ ສ່ຳນີ້ກໍຖືວ່າໂອເຄແລ້ວນາງເອີຍ. ຮະ ຂະມັງຫຍັງ? ເຈົ້າວ່າໃຈບໍ່ໄດ້ຢູ່ກັບເນື້ອກັບຕົວແລ້ວຈັກດຽວ. ເຈົ້າວ່າໃຈຢູ່ບ້ານສະແລວພຸ້ນຈັກຕິ. ໃຈຢູ່ບ້ານສະແລວພຸ້ນ ເປັກນ້ຳຊາຢູ່ບ້ານສະແລວພຸ້ນ. ປໍ ຄັນຈິດໃຈຢູ່ບ້ານ ອັນນີ້ລະ ເຂົາເຈົ້າມາຫຼິ້ນ ມາແຕ່ບ້ານແກ້ງທອງແກ້ງເຄິງກໍມາໄດ້ເຕັມຢູ່ຫະ ຢູ່ບ້ານສະແລວນະ. ເຂົານ້ອງອັນວ່າພອນເຂົາຫຼາຍຄົນພີ່ນ້ອງເອີຍ. ໄອ້ເພັນນີ້ຢູ່ນຳກັນຫຼາຍຄົນກໍເວົ້າແຕ່ພາສາບ້ານເພິ່ນ ເພິ່ນຊິເຂົ້າໃຈເນາະ. ຂ້ອຍເຂົ້າໄປກິນເຂົ້າໃໝ່ ເຮົາບໍ່ໄດ້ໄປ. ຮະ? ເຂົາບອກຢູ່ແຕ່ບໍ່ໄດ້ໄປ. ບໍ່ໄດ້ໄປ. ນ້ອງສອນກໍນັ່ງເຊເວຢູ່ ຍາດລາວມາຫາ ໄປໃສບໍ່ເປັນລາວກໍໄດ້. ເມົາເລີຍ. ຢູ່ບ້ານສະແລວມີຄົນບອກ ແຕ່ຢູ່ບ້ານສະມູນເຂົາກິນກັນເດ້ ເຂົາບອກ ແຕ່ວ່າຝົນຕົກເຊົ້ານີ້ບໍ່ໄດ້ໄປ. ເອີ ຢູ່ທາງໃດບ້ານ? ເອົາ ບ້ານສະມູນກັບບ້ານອັນນີ້ເດ້ ບ້ານອັນວ່າ ບ້ານ ອໍ ບ້ານນ້ອງບາຍບໍ່? ໂດຍ ບ້ານນ້ອງບາຍ ພີ່ນາງນ້ອງລະນ້ອຍ. ເຫັນນ້ອງລະນ້ອຍໄປຢູ່ກິນ. ແມ່ນ ນ້ອງລະນ້ອຍກັບອັນວ່ານ້ອງລາວ ອີນາງໜູນາ ແມ່ນ ດູດາ ສາວເຮງ. ສາວເຮງກໍໄປບໍ່? ແມ່ນ ສາວເຮງກັບລະນ້ອຍໄປນຳກັນ. ມື້ນີ້ເຫັນໄດ໋. ແມ່ນ ສາວເຮງຊວນກັນ ແຕ່ຂ້ອຍວ່າຄາວຽກຢູ່. ຄາວຽກກໍເລີຍບໍ່ໄປ. ຈັກໜ້ອຍກໍແລ້ວແລ້ວ ແລ້ວແລ້ວກໍຕົ້ມບໍ່ນາງນີ້? ແມ່ນ. ຕົ້ມໄວ້ໃຫ້ເອື້ອຍລາວອີກ. ແມ່ນ. ເອີ ມື້ນີ້ນີ້ໝາຍຄວາມວ່າຮັບຜິດຊອບເບິດທຸກຢ່າງມື້ນີ້? ແມ່ນ. ບໍ່ແລ້ວງ່າຍເດ້ເນາະ. ໂດຍ. ອ້າວ ຕອນແລກວ່າຄິດວ່າຄາຝົນຕົກ ວ່າຊິມາຊວນຢູ່ ເອົາລົດບໍ່ບຸນມາຮັບຢູ່ນີ້ແຫຼະ. ແຕ່ເຮືອນບ່າວສອນນະພີ່ນ້ອງເອີຍ ບ່າວສອນອັນພາກັນກິນເຂົ້າໃໝ່ຢູ່. ຢູ່ພີ້ກໍມ່ວນຄືກັນໄດ໋ພີ່ນ້ອງເນາະ ມື້ເພິ່ນເຮັດບຸນກໍໄດ້. ອັນນີ້ຖືວ່າບຸນບ້ານເດ້ເນາະນາງເນາະ. ແມ່ນ. ເອີ ຝົນຕົກເຂົາເຈົ້າກໍໄປຫາຢູ່ເຮີ້ຍ ໜໍ່ໄມ້ກໍເນາະ. ໄປຫາ. ເອີ ຄືໂຕຕະກີ້ເດ້ເນາະ ເນາະ ຝົນຕົກກໍບໍ່ຢູ່. ນີ້ຢູ່ຊ່ຳບໍ່ໄດ້ຢູ່. ຢູ່ຊ່ຳບໍ່ໄດ້ ຫາລະໄມ້ເກັບ ເກັບເບິດອັນນັ້ນ ລຸກບໍ່ໄດ້ ຄໍນີ້ ບໍ່ໄດ້. ໂດຍ ປວດຄໍບໍ່ໄດ້ເນາະ ເນາະ. ຕື່ນເຮັດແຕ່ເຊົ້າພຸ້ນບໍ່ນະ? ແມ່ນ. ເອີ ເຂົາມາແຕ່ຫາລະໄມ້ປະມານ 12 ໂມງ ເຂົາມາ 12 ໂມງ. 11 12 ໂມງ. ແມ່ນ ເຂົາມາແຕ່ອັນນັ້ນ ແລ້ວໜຶ້ງເຂົ້າກໍນອນພັກ ນອນພັກ ເຂົາມາກໍເຮັດຕໍ່. ເຮົາຮັບຊື້ນຳເພິ່ນ. ແມ່ນ. ຢູ່ນີ້ຄືຊິໄດ້ຫຼາຍຖົງເຕີບຢູ່ມື້ນີ້ເນາະ. ເອື້ອຍລາວໄປຂາຍມື້ເຊົ້າຈັກຖົງນາງ? ປະມານ 200 ປະມານ 100 100 ຖົງ. ເອີ ໂດຍ ໂດຍ. ຖົງ 5,000 ສີ່ຫ້າແສນ. ເອີ 5,000 ກໍສີ່ຫ້າແສນ ກໍໂອເຄຢູ່ ໄປຮອບໜຶ່ງກໍໄດ້ ຮັບຊື້ເພິ່ນກໍໂລລະ 4,000 ໜຶ່ງ ໂລໜຶ່ງນີ້ກໍຊິໄດ້ຢູ່ປະມານສອງສາມຖົງເນາະ ເນາະ. ຮອດບໍ່ນະ? ປະມານນັ້ນນະ. ປະມານສອງສາມຖົງ. ເອີ ແຕ່ວ່າເຮົາມາລົງທຶນປອກ ລົງທຶນຕົ້ມອີກ ພີ່ນ້ອງເອີຍ ຫຼາຍຢ່າງ ຄ່າຟືນ ຄ່າຟືນ ຄ່າຫຍັງອີກ. ເພັນປີນີ້ໂຕອາຍຸເທົ່າໃດແລ້ວນະ? ເຮົານີ້ ໂດຍ. 16 16 ປີໜ້າ 17 ປີໜ້າ 17. ໂຕຄືຟ້າວອອກ ເທີເຫັນໂຮງຮຽນບໍ່ ເຫັນບໍ່? ບໍ່ມີເງິນຮຽນເລີຍແຫຼະ ອອກ ໂຕອອກດົນແລ້ວໃດ໋. ໂຕອອກ ມ.ໃດນະ? ອອກເຂົ້າ ມ.3 ເອີ ຮຽນປີນີ້ກໍ ມ.6 ຮຽນ ອໍ ໝາຍຄວາມອອກ 3 ປີແລ້ວ. ໂດຍ ອອກ 3 ປີແລ້ວ. ເອີ ໂຮງຮຽນກໍຄືບໍ່ໄດ້ໄກປານໃດ ບ້ານດົງນີ້ໃກ້ໆໜຶ່ງ. ລົດກໍບໍ່ມີຊ່ວງນັ້ນ. ຍ່າງເອົາ. ບໍ່ໄດ້ຍ່າງ ຂໍໄປນຳໝູ່ເດ້. ໄປເຕີມໃສ່ນ້ຳມັນນຳກັນກັບໝູ່. ໃສ່ນ້ຳມັນ ບາງທີບໍ່ມີນ້ຳມັນລົດກໍຂາດ ບໍ່ໄດ້ໄປ. ໄດ້ຮຽນ ພໍຮຽນໄປມາ ບໍ່ມີຮອດເງິນໃສ່ນ້ຳມັນໃຫ້ໝູ່ ບັດນີ້ກໍຕັດສິນໃຈອອກເຮັດວຽກ. ອອກເລີຍ. ໂດຍ. ເອີ ຄັນຮຽນກໍໝາຍຄວາມວ່າຊິຈົບ ມ.ປາຍແລ້ວເນາະ ເຮີ້ຍເນາະ. ໂດຍ ຄັນຮຽນອີກປີໜຶ່ງກໍຈົບ. ທີ່ຈິງ ມ.3 ຈົບ ມ.ຕົ້ນກໍໂອເຄແລ້ວ ຈົບໄດ້ປະກາດ ມ.4 ອັນນັ້ນໃກ້ຊິຈົບ ມ.3 ຍັງບໍ່ຈົບ ມ.3 ກາງ ມ.3 ອອກມາກໍເຮັດວຽກໃນນັ້ນ ຂາຍເລກເດ້. ອັນນີ້ລະປະແຕ່ດົນແລ້ວຂາຍເລກ ແຕ່ອອກ ໂດຍ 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 ໂອເຄນ້ອງ ໂຊກດີ ໂຊກດີ. ໂດຍ ໂດຍ ຄັນມາແລ້ວແວ່ໄປພຸ້ນກໍໄດ້ເດີ ເຮືອນບໍ່ສອນພຸ້ນ ເຂົາເຈົ້າກຳລັງຊິໄປລວມໂຕກັນຢູ່ຫັ້ນນີ້ນະ ຈັກຊິໄດ້ລວມບໍ່ ໄດ້ລວມບໍ່ນີ້. ແຍກຍ້າຍກັນຢູ່. ບ່າວຈັນເຂົ້າມານີ້ບໍ່? ບໍ່ເຫັນ ບ່າວ ເອົ້າ ບ່າວສຽງ ມີແຕ່ບ່າວສຽງເຂົ້າມາ. ໂດຍ ຍັງໄຄຢູ່ ມີແນວເຮັດຢູ່ ເຮືອນກໍບໍ່ໄດ້ຢູ່ຊື່ເນາະ ເນາະ ດີກວ່ານີ້ຢູ່. ຢາກກິນເຂົ້າໃໝ່ ຢາກກິນໄກ່ເນາະ. ໂອ້ ເຮືອນບໍ່ສອນເມື່ອກີ້ນີ້ ນັ້ນແຫຼະ ຢາກໄກ່ຫາ ຢາກ ໄກ່ນັ້ນ ເຮັດແລ້ວເຮັດລະໄມ ເຮືອນບໍ່ສອນນະ ເພິ່ນຍໍມາຢູ່ເມື່ອກີ້ນີ້ ແຕ່ຊຸມລຸງບໍ່ໄດ້ກິນ ມີແຕ່ພີ່ນ້ອງເລີຍ. ແມ່ນ ຍຳໄກ່ໃສ່ຜັກແພ້ວເນາະ. ໂອ້ ຫັນບັກພິກສົດໃສ່ພີ່ນ້ອງເອີຍ. ຕົ້ມໂຕໜຶ່ງມັນແຈກກິນ ຈີກເຮົາ ຈີກກິນ ເຮັດອັນນັ້ນຕຳເຂົ້າປຸ້ນ. ຄືອັນວ່າຕອນກິນເຂົ້າໄມ້ເຮືອນໂຕນະພີ່ນ້ອງເນາະ ມານ້ອງນ້ຳຍໍໄປເຮືອນນ້ອງມາທາງທ້າຍ ພາກັນສີກກັນກິນ ຢ່າວ່າ ຕອນແລກກໍຄືຊິກິນບໍ່ຫຼາຍນີ້ໄດ໋ ແລ້ວເບິດໄກ່ເປັນໂຕໆ. ເບິດແລ້ວບໍ່ ມາບຸນບ້ານໂຕບັດນີ້? ໝົດແລ້ວ. ນີ້ເຫຼືອແຕ່ເດືອນ 6 ບໍ່ ເດືອນ 6 ຈ້ຳບໍ່? ແບບປີລະເທື່ອເດ້ ເຂົາເຈົ້າເກນຄັນ ປະມານເດືອນ 6 ເດືອນ 7 ແບບບາງທີກໍເດືອນ 9 ແບບວ່າເຂົາຊິຮູດເຂົ້າໃໝ່ແລ້ວເດ້ ເຂົາກໍກິນກ່ອນ. ບາງຄົນກໍກິນກ່ອນຈັ່ງຮູດ. ໂດຍ. ລຸງມາພໍ້ຢູ່ບ້ານສະກີນີ້ ໂອ້ ຫຼາຍເທື່ອເດ້ ຕອນນັ້ນມາພໍ້ນ້ອງ ພໍ້ອັນ ອີ່ຫຍັງວະ ອັນເຮືອນຫຼັງນີ້ ຍັງບໍ່ຮູ້ຈັກລາວ ຕອນນັ້ນມາເຂົ້ານ້ຳໃຫ້ໄອ້ນ້ຳ ເຮືອນໄອ້ນ້ຳນີ້ແຫຼະ ລາວເອີ້ນຂຶ້ນໄປກິນ ເອົາເງິນໃຫ້ລາວ 200,000 ລາວລິນເຫຼົ້າໃຫ້ກໍບໍ່ກ້າກິນນຳລາວແຕ່ກີ້ຫັ້ນນະ. ໃຜ? ເອົ້າ ນີ້ເດ້ ເຮືອນຫຼັງນັ້ນນະ ເຮືອນ ເອົາ ທີ່ວ່າເພິ່ນ ອັນວ່າທີ່ລາວໄປຕີກັນໃນເຮືອນແມ່ ເຮືອນນ້ອງເພັດຕອນນັ້ນເດ້. ຜົວລາວນະ ລາວເອີ້ນລຸງຂຶ້ນໄປ ລຸງກໍເອົາເງິນໃຫ້ລາວໄປຊື້ເບຍມາ 200,000 ລາວກໍລິນເຫຼົ້າຂາວໃຫ້ລຸງກິນ ລຸງກໍບໍ່ກ້າ ແຕ່ກີ້ບໍ່ໄດ້ກ້າເດ້ ເຮົາບໍ່ຮູ້ຈັກເດ້. ບໍ່ໄດ້ລຶ້ງ ບໍ່ໄດ້ລຶ້ງເພິ່ນ ເພິ່ນກໍຊວນກິນຢູ່. ໂອ້ ຊຸມື້ນີ້ບໍ່ຢ້ານ ຊຸມື້ນີ້ກິນໄດ້ນະ ຊຸມື້ນີ້ນະ ແຕ່ເຫຼົ້າຂາວກໍບໍ່ກິນຄືເກົ່າ ເຫຼົ້າຂາວແນວບໍ່ມັກເດ້. ອີຫຍັງສາວໆ? ເອີຍ ບໍ່ໜາວບໍ່ລູກຫຼານ? ຝົນຕົກນະ ບໍ່ໜາວບໍ່? ມິດສະມ້ອຍ. ໄປຍິງເອົາບັງໃຫ້ສະຫຼັກເຮັດບົນຕົວ ຫຼັກເອົາບ່າວເກີ ມັນຕຸຍິງເວີນ ມັນຕຸຍິງ. ຕົວຢ່າໄປຮ້າຍສາວຄູເດີ ເດີ ຮ້າຍສາວຄູບໍ່ໄດ້ເດີ. ອັນນັ້ນເປີເອົາເກຍບັງເລີຍ ຍິງສະຫຼັກເກີດເລີຍ. ພີ່ນ້ອງເອີຍ ເຮັດຊອຍກ່ອນ. ແບບນີ້ໄດ້ແລ້ວບໍ່? ໂດຍ. ມັນກໍບໍ່ຍາກເດ້. ປະຈັດ ຈັດເອກັນຫາວງະປະ. ບໍ່ເບິ່ງຈັດເອກັນຫາວ ເຈັດຈຸໃນອາບັງ ຈຸໄຟຕົ້ມໜໍ່ໄມ້ ຈັກແມ່ນບໍ່ແມ່ນ ແຕ່ຮູ້ແຕ່ວ່າອາບັງ. ແມ່ນ ເຂົ້ານ້ຳບອກວ່າເອົາໜໍ່ໄມ້ມາ ເຮັດໃຫ້ເບິດ. ອໍ ຊີໂຄງໜໍ່ໄມ້ໂຕຕົ້ມມັນເດ້. ອໍ ໂຕຕົ້ມກໍມີແລ້ວ. ລາວຮັບຊື້ເດ້ ພີ່ນ້ອງເອີຍ ວ່າແມ່ນ້ອງນ້ຳລາວຮັບຊື້ແລ້ວກໍຂາຍຕໍ່ຢູ່ຫວຽດ. ໜ້ອຍກໍເບິດເດ້ເນາະ ຍາມໜ້າໜໍ່ໄມ້ນີ້ເນາະ ມັນມໍ່ເດ້ນີ້ ມໍ່ໃກ້ຊິເບິດເດ້. ອີກເດືອນໜຶ່ງກໍເບິດ ເນາະ ເບິດ ຕົວນີ້ກໍເບິດແລ້ວ. ໃສ່ເກງຂາສັ້ນມາ ພີ່ນ້ອງເອີຍ ມື້ນີ້ບໍ່ແມ່ນຫຍັງດອກ ເພາະວ່າຝົນມັນຕົກ ໄປໃສມາໃສກ້າວຂາລຳບາກ. ແດດກໍໄປເຮັດວຽກແລ້ວ ແຕ່ວ່ານີ້ຝົນຕົກເດ້ ໄດ້ເຫັນ ຂາຍເລກ ຂາຍເລກໄດ້ຢູ່ບໍ່ເມື່ອວານນີ້? ຂາຍ ເຊົາຂາຍນະ ເອົາໄປຫຍັງນະ ຄືເຊົາຂາຍ? ມັນຂາຍບໍ່ໄດ້ລຸງ 1,000 ກໍບໍ່ໄດ້ ບໍ່ມີຄົນຊື້ເລີຍ. ຢາກໄປຂາຍເລາະຢູ່ບ້ານອື່ນ ແຕ່ເຂົາເຈົ້າກໍມີຄົນຂາຍແລ້ວເດ້ ເຂົາເຈົ້າບໍ່ຊື້ຊອຍ. ອີກຢ່າງເຮົາບໍ່ໄດ້ລຶ້ງເດ້ ລຸງຫວານແຫຼະບໍ່ໄດ້ລຶ້ງກັບເຂົາ. ຕະກີ້ໂຕຂາຍໃໝ່ໆນະໄດ້ຢູ່ເນາະນ້ອງເນາະ. ໂດຍ ໄດ້ຢູ່ ຊ່ວງນີ້ບໍ່ໄດ້ເລີຍ. ວ່າງ່າຍວ່າພໍໄດ້ກິນເນາະ. ແມ່ນ ພໍໄດ້ແບບວ່າ 10 20 ພັນຫັ້ນນະ. ອັນນີ້ແບບບໍ່ໄດ້ເລີຍ ແບບຄ່ານ້ຳມັນລົດກໍບໍ່ໄດ້ ເຊົາຂາຍ. ຄ່າມິກຄ່າຊໍເຮົາກໍບໍ່ມີ. ແມ່ນ. ບໍ່ແຮງ ຂາດທຶນຍັບເຍີນ. ໂດຍ. ບໍ່ໄຫວເດ້ເນາະ. ແມ່ນ. ໄດ້ເປັນທິດນີ້ນະ ລົດເຈົ້າຂາຍ. ເອີ ແຕ່ກີ້ນະຂາຍ ເລີ່ມແລກນະ ມັນບໍ່ມີຄົນຂາຍແຂ່ງກັນໄດ້ເນາະ ເພັດເນາະ. ແມ່ນ ຂາຍຜູ້ດຽວ. ຂາຍຜູ້ດຽວ ໄດ້ຫຼາຍ. ພໍເຫັນ ພໍເພິ່ນເຫັນເຮົາຂາຍ ກໍຄົນອື່ນຂາຍຕາມບາດນີ້. ໂອ້ ຂາຍບໍ່ໄດ້ເລີຍ. ເວລາຂາຍເລກ ເວລາເພິ່ນຖືກມານີ້ ເຮົາມີເປີເຊັນໄດ້ນຳເຂົາຢູ່ບໍ່? ບໍ່ ມີແຕ່ຜູ້ບາງຄົນ ຄັນເຂົາເຈົ້າຢາກໃຫ້ກໍເຂົາເຈົ້າໃຫ້ເງິນ ເຂົາເຈົ້າຖືກເລກເດ້ 10 20 ພັນ ແຕ່ບໍ່ໄດ້ເປີເຊັນ. ຄັນໄດ້ເປີເຊັນມີແຕ່ຕອນເຮົາຂາຍຫັ້ນແຫຼະ. ອໍ ເປັນວ່າແບບວ່າ ຄັນວ່າເຮົາຂາຍ 80 10 ກໍໄດ້ 10 ເປີເຊັນບໍ່ ຄັນເພິ່ນເອົາ 90 ນັ້ນຄົນຖືກນະ. ມັນແລ້ວແຕ່ຈັງຫວະ ມັນແລ້ວແຕ່ແມ່ຮັບບໍ່? ໂດຍ. ເອີ ຈັກຊິວ່າແນວໃດ ຂາຍເລກກໍ ຄັນວ່າຂາຍເລກແທ້ໆ ບໍ່ໄດ້ລົງທຶນເດ້ພີ່ນ້ອງເອີຍ. ເຂົາບອກບໍ່ລົງທຶນກໍລົງທຶນຊື້ກະດາດ ຊື້ ແມ່ນບັນຫາ. ໂດຍ ບັນຫາກໍຊື້ບໍ່ນາງ? ຊື້. ເອີ ມີສອງ ລົງທຶນຄືກັນຫັ້ນແຫຼະ ເນາະ. ເຮັດຫຍັງບໍ່ລົງທຶນຕິເຮີ້ຍ? ແມ່ນ ເນາະ. ເຮັດຫຍັງຕ້ອງລົງທຶນ ນ້ຳມັນລົດແຮງເປືອງ ໄປເອົາໄປສົ່ງ. ເອີ ເຂົາເຈົ້າຖືກເລກອີກເດ້. ເອີ ໄປຂາຍບ້ານອື່ນແຮງເຕັກ ຄັນຂາຍບໍ່ໄດ້ໄປຂາຍອີກ ເປືອງນ້ຳມັນລົດ. ໂດຍ ເລາະບ້ານນັ້ນບ້ານນີ້. ແມ່ນ. ເອີ ເຂົາກໍໃຊ້ຄວາມໜ້າຮັກເຮົາໄດ້. ອ້າຍ ຊື້ຊ່ອຍນ້ອງແດ່ອ້າຍ. ເຂົາບໍ່ລືມ ເຂົາບໍ່ຊື້ເດ້ລູກເອີຍ. ແມ່ນບໍ່? ເຂົາເຈົ້າກໍຢ້ານແບບນີ້ແຫຼະ ແບບວ່າຄັນເຂົາເຈົ້າຖືກ ເຂົາເຈົ້າກໍຢ້ານເຮົາໂກງ ເຮົາໄປລືມນຳເຂົາເຈົ້າເດ້. ເຂົາເຈົ້າຢ້ານເຮົາບໍ່ຈ່າຍ ເນາະ. ແມ່ນ. ຄິດຊົ່ວເນາະ ເຂົາເຈົ້າກໍເນາະ. ຄິດຊົ່ວແນວໃດ ຄົນຂາຍເລກຊິບໍ່ຈ່າຍບໍ່ ໃດກໍໄດ້. ບໍ່ມີແນວເຮັດກໍມາເຮັດຊ່ອຍກັນເນາະນາງເນາະ. ຕ່າງຊ່ອຍກັນພີ່ນ້ອງເອີຍ. ໄປເບິ່ງນ້ອງນ້ຳອັນນີ້ກ່ອນ. ກຳລັງທາວໜໍ່ໄມ້ອອກມາຈາກໝໍ້ຕົ້ມພຸ້ນ. ແບບນີ້ນີ້ກິນໄດ້ຫຼືບໍ່ນາງ? ກິນບໍ່ໄດ້. ຍັງກິນບໍ່ໄດ້ເນາະ. ແບບວ່າມັນລວກຊື່ໆ. ເວົ້າງ່າຍວ່າເພິ່ນເຮັດພໍບໍ່ໃຫ້ມັນວ່ານີ້ພີ່ນ້ອງເອີຍ. ກິນແລ້ວເຂົ້າ? ຫາກະກິນເຂົ້າເຊົ້າ. ກິນເຂົ້າເຊົ້າ ເຂົ້າທ່ຽງບໍ່ທັນໄດ້ກິນ. ຍັງ. ມີຫຍັງວະຢູ່ລົດວະ? ມີແຕ່ມາມ່າຫັ້ນແຫຼະ. ເອີ ດຽວໄປເອົາມາມ່າມາໃຫ້ກ່ອນ. ຈັກເດືອດຈັກຫໍ່ບຸພີ່ນ້ອງເອີຍ. ດຸຢູ່ ໄຄຢູ່ດອກ. ໂອ້ ຍອມຮັບເລີຍ ມາແຕ່ລະມື້ກໍບໍ່ໄດ້ຢູ່ຊື່ໆ. ເຮັດຊ່ອຍແມ່ ເຮັດແທນແມ່ ແມ່ໄປຂາຍ ລູກສາວກໍເປັນຄົນເຮັດ. ໄປພີ່ນ້ອງເອີຍ ລຸ້ນໃສ່ລົດເຂັນ ເຂັນໄປເລີຍພຸ້ນ ອາຍຕວດຕວດຢູ່. ເຫຼືອຫ້າຫໍ່ພໍດີ ໜໍ່ໄມ້ກໍ ອັນນີ້ກໍໄດ້. ໂອ້ ຫາໝາກນາວມາ ອັນວ່າ ອັນນີ້ຕຳ ລວກຕຳນີ້ກໍແຊບຢູ່ເດ້ເນາະ ນ້ຳເນາະ. ເອົານາງ ບໍ່ມີຫຍັງມາຝາກ. ຂອບໃຈເດີ. ໂດຍ ໄປບໍ່ ໄປບໍ່ ໄປບໍ່? ແລ້ວວຽກຊິໄປຢູ່. ໂທຫາເດີ ຊິມາຮັບເດີ. ໂດຍ ເອົາ ສະບາຍດີເດີສະນາງເດີ. ໂດຍ ໂດຍ ເອົາ ກິນນຳກັນເດີເຊົ້າເດີ ມາມ່າຫາ ມີສ່ຳນັ້ນ. ພີ່ນ້ອງເອີຍເນາະ ຝົນກໍຊິມາອີກແລ້ວພຸ້ນ. ນ້ອງເພັນເພິ່ນກໍມາຊ່ອຍອີ່ຫຼ້ານ້ຳເພິ່ນ ເຮັດໜໍ່ໄມ້ວ່າຊັ້ນວ່າ ຊ່ອຍກັນ. ແມ່ນ້ອງນ້ຳກໍບໍ່ຢູ່ ທາງເອື້ອຍລາວໄປຂາຍໜໍ່ໄມ້ຢູ່ຫວຽດນາມ. ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ ຂໍຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.